ສະບາຍດີພີ່ນ້ອງປ້ອງປາຍ. ອ້າວ ອ້າວ ຄືບໍ່ຊື້ເລີຍລູກ ໄວ້ໃສ? ເອີ ອ້າວ ໜ້າບ້ານນີ້ ໜ້າບ້ານ. ບໍ່ແປງໃໝ່ນີ້ແນ່ນອນ ແປງຢານີ້ ທາງຈາກບ້ານສະໂອໄປຫາບ້ານທາງແຍກ ບ້ານສາວໃຕ້ ສາວໃຕ້ ສາວລາວ ເວົ້າລາວໃຕ້. ໄດ້ມາບໍ່? ຮຽກກ່ອນ. ເອີຍ ເພາະວ່າຢູ່ຕ່າງຈັງຫວັດ ຢູ່ບ້ານນອກ ຈັກຄົນ. ໃຜຮ້ານໃຜ ຈັກຄົນດຽວ. ສອງສາມມື້ຝົນຕົກເນາະ ຕົກໃໝ່ມັນຍາກມັນຍາວ. ຂຶ້ນ ຕົກ ມັນຂຶ້ນ. ດັບແລ້ວ ຕິດແລ້ວ ດຽວກັນດັບ. ໂອ້ໂຫ ທາງເປັນອັນຕະລາຍ ດິນເປັນດິນ. ບ່ອນຫັ້ນເປັນຂີ້ດິນຕົມເລີຍເນາະ ໄປຮຽກກັນ ເປັນຂີ້ດິນຕົມເລີຍ. ບ້ານທາງໃຕ້ ສາວລາວໃຕ້. ໂອ້ຍ ແຕ່ວ່າພໍໃສ່ທໍ່ມັນກໍ ຕົວມັນໂຄ້ງລາດກັນ ມັນຕ້ອງແບບວ່າບ່ອນທາງນ້ຳທ່ຽວໃສ່ທໍ່. ບາງບ່ອນກໍເກັບກິນນ້ຳຫຼາຍ ຄົນມັນແລ້ວ. ນີ້ຍ ມາໃສ? ບໍ່ໄດ້ເປັນດິນດາກ ເປັນດິນດາກ ດິນລໍ້ລົດ ຂັບບໍ່ຢາກໄປ. ເຮີ້ຍ ໄດ້ ຍັງຊື້ຢູ່ບໍ່ງົວຫະ? ດຽວຝົນຊິຕົກ. ປະມານທາງແຫ້ງ. ທາງແຫ້ງ ລຳບາກແທ້ ບ້ານນີ້ ບ້ານທາງແຫ້ງ ເມືອງເຊໂດນ ແຂວງສາລະວັນ. ສະບາຍຂຶ້ນ ຊົ່ວກວ່າ ແຄ່ສູດໄດ້ ມັນຈະສັ່ງທີ່. ບ້ານນີ້ມັນກໍຊື່ບ້ານນາງແຫ້ງ ບ້ານທ່າຊ້າງ ໂນນສະຫວ່າງ ສາມໝູ່ບ້ານ ໝູ່ບ້ານດຽວ ວ່າໃສ່ໝູ່ບ້ານດຽວ. ໂອ້ໂຫ ໂອ້ຍ ໄປໃສປູ? ປານຫົວຄລິບຫະ? ຮະ? ປານຫົວຄລິບຫະ? ມັນຊິປານເຮັດຫຍັງ? ມັນໄປນີ້ ຮະ? ມັນໄປນີ້ ຮະ? ຈຳບໍ່ໄດ້ບໍ່ນີ້? ບູ້ ເອີ ໂດຍ ປານນະບໍ່? ປານນະບໍ່? ໄດ້ເທົ່າໃດລະຄລິບເຈົ້າຫະ? ໄດ້ຫຼາຍບໍ່? ຮະ? ໄດ້ 100 ປາຍເທົ່ານັ້ນ. ໂອ້ ຂ້ອຍ 300-400 ແລ້ວ. ໃຄໄດ້ເຈົ້າ ຂ້ອຍບໍ່ໄດ້ຖ່າຍ. ບໍ່ ໂດຍ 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 ໄປກ່ອນປູ. ປູເພິ່ນເຮັດຄລິບ. ທາງຝົນຕົກໄປບໍ່ໄດ້ ເຮັດເປັນດິນດານ ລໍລົດ. ຝົນຕົກໄປລົດໄຖ. ເກືອບ ບ້ານໂນນສະຫວ່າງ. ໃນໝູ່ບ້ານນັ້ນ ສ່ວນຫຼາຍເຂົາຊິມີຄວາມສຸກ ມັນເປັນຂອງຊາວບ້ານເອງ ຊາວບ້ານເຂົາມີຊື້ປູນ ແຮ່ຊາຍ ມາເທກັນເອງ ບ້ານຕົວຢ່າງສາມັກຄີ. ເພາະວ່າບໍ່ເຮັດແນວນັ້ນ ກໍຊິທ່ຽວບໍ່ໄດ້ແລ້ວ. ຍັງບໍ່ມີທ່ຽວໄດ້ ຊ່ອຍແຮງໃຈ. ໄດ້ຍັງກໍນອນໄຮ່ນອນນາ. ຊົນນະບົດເຂດລາວໃຕ້. ຕະຫຼາດເປັນແຂວງຈຳປາສັກ ແຂວງສາລະວັນຕໍ່ແຂວງຈຳປາສັກ ຕົວເມືອງ ເຂດລາວໃຕ້. ຂັບລົດກະໄດ້ບໍ່ ຂັບເກັ່ງແດ່ ໄປລຳບາກ. ທາງມັນເມີນເລີຍ. ຄືຍາມແລງພີ່ນ້ອງ ແມ່ນຫຼາຍທາງເລີຍ ທາງນີ້ເນາະ ກັນດານແຮງ. ມາຄູນໃໝ່ ຖ້າເປັນດິນຊາຍ ມັນຄືແນວຝົນຕົກຄາວດຽວມັນກໍແຫ້ງ. ຊ່ວງນີ້ເປັນພວກດິນດາກ ດິນໜຽວນີ້ ໂອ້ຍ ແຫ້ງຍາກພີ່ນ້ອງ ຂັບໄປນະ. ພົ້ນຈາກບ້ານທ່າຊ້າງ ຕໍ່ໜ້າໄປເປັນບ້ານຕັງຫຼາດ. ຕໍ່ໜ້າໄປເປັນບ້ານຕັງຫຼາດ ແລະ ເຂດບ້ານຕັງຫຼາດ. ບ້ານທີ່ຊິຢູ່ແຄມເຊ ເຊກໍເປັນແມ່ນ້ຳເຊໂດນ ມາຈາກແຂວງສາລະວັນ ຕົ້ນກຳເນີດຂອງແມ່ນ້ຳ. ດຽວເຮົາມາເບິ່ງ ເຂົາດຳນາຫຼາຍ. ໂອ້ ແມ່ນ້ຳຂຶ້ນຫຼາຍແບບ ນີ້ກໍເປັນແມ່ນ້ຳເຊໂດນເດີພີ່ນ້ອງເດີ ໄດ້ມາຈາກເມືອງຄົງເຊໂດນ ແຂວງສາລະວັນນະພີ່ນ້ອງ. ກວ້າງຂວາງເຂດນີ້ ກຳພາກພີ່ນ້ອງເອີຍ. ມາຄລິບນີ້ກໍກົດໄລກົດແຊເດີພີ່ນ້ອງປ້ອງປາຍ ທາງແຟນເພຈກໍຄຳໂບທອງອິນ ໃນຢູທູບກໍຄຳໂບບ້ານນາພີ່ນ້ອງ. ຝາກກົດໄລກົດແຊ ຄຳວ່າສະບາຍດີ.